ສະບາຍດີທຸກຄົນ, ມື້ນີ້ມາພົບກັບລາຍການສາວບຸນພາເລາະເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ເຊິ່ງມື້ນີ້ຫັ້ນນະ ກ້ອງມັນຈະສັ່ນແດ່ເດີຈັກໜ່ອຍ ເພາະວ່າຂ້ອຍຂັບລົດ ແລະ ຂ້ອຍຖືກ້ອງເອງເນາະທຸກຄົນເນາະ. ເຊິ່ງມື້ນີ້ຂ້ອຍຊິພາມາເລາະບ້ານເກີດຂອງຂ້ອຍເອງເດີທຸກຄົນ, ເຊິ່ງເປັນບ້ານສົມສະອາດ ເມືອງໄຊພູທອງ ແຂວງສະຫວັນນະເຂດເນາະທຸກຄົນເນາະ. ເຊິ່ງມື້ນີ້ກໍເປັນບຸນບ້ານເດີທຸກຄົນ. ຖາມວ່າບຸນໃຫຍ່ບໍ່? ກໍໃຫຍ່ເນາະ ເພາະວ່າປີໜຶ່ງກໍມີເທື່ອດຽວນີ້ແຫຼະທຸກຄົນເນາະ. ເປັນບຸນບ້ານເດີມື້ນີ້ເນາະທຸກຄົນເນາະ. ສຳລັບໃຜທີ່ຢາກມາກໍສາມາດມາໄດ້. ເຊິ່ງບ້ານສົມສະອາດນີ້ແມ່ນຕິດກັບບ້ານທ່າໂພເດີທຸກຄົນເນາະ, ຕິດກັບບ້ານທ່າໂພ ແລ້ວກະຕິດກັບບ້ານຫົວຫາດເນາະທຸກຄົນເນາະ. ເຂົ້າທາງທ່າໂພກໍໄດ້ ເຂົ້າທາງຫົວຫາດກໍໄດ້. ສຳລັບໃຜຈະມາຫຼິ້ນບຸນເນາະທຸກຄົນເນາະ ກໍສາມາດມາໄດ້ ຫຼືວ່າຢາກມາກິນເຂົ້າປຸ້ນ ຢາກມາຫຼິ້ນຢູ່ເຮືອນສາວບຸນເອງ ກໍສາມາດມາໄດ້ເດີທຸກຄົນເນາະ. ຍິນດີຕ້ອນຮັບເບິດສູ່ຄູ່ສູ່ຄົນເນາະທຸກຄົນເນາະ. ຖ້າວ່າໃຜມາບໍ່ຮອດຈອດບໍ່ຖືກ ກໍສາມາດຖາມໄດ້ເນາະທຸກຄົນເນາະ. ຖາມໄດ້ວ່າ ເຮືອນສາວບຸນຢູ່ທາງໃດ ເຂົາເຈົ້າກໍຊິບອກດອກເນາະທຸກຄົນເນາະ. ພາບບັນຍາກາດມື້ບຸນເນາະທຸກຄົນເນາະ ກໍຈະຄຶກຄື້ນແດ່ໃດ໋ ກໍຈະຄຶກຄື້ນເນາະ. ແຕ່ລະເຮືອນ ແຕ່ລະເຮືອນກໍຈະພາກັນກິນຢູ່ເຮືອນໃຜເຮືອນລາວເນາະທຸກຄົນເນາະ. ແລ້ວກໍມີແຂກມານີ້ກໍພາກັນກິນແບບມ່ວນຊື່ນເນາະທຸກຄົນເນາະ. ຖາມວ່າຕອນແລງມີແນວງານມີອີ່ຫຍັງບໍ່? ກໍຄືບໍ່ມີເດີທຸກຄົນເນາະ ກໍຄືບໍ່ມີເນາະ. ເພິ່ນບໍ່ໄດ້ເອົາອີ່ຫຍັງເລີຍ ປີນີ້ກໍລຳເລື່ອງກໍບໍ່ມີ ແລ້ວກໍວົງກໍບໍ່ມີເນາະທຸກຄົນເນາະ. ຄືແບບກິນຢູ່ເຮືອນໃຜເຮືອນມັນແຫຼະ ຈົບໆເນາະທຸກຄົນເນາະ. ເຊິ່ງບ້ານຂອງສາວບຸນເອງ ຫຼືວ່າບ້ານສົມສະອາດນີ້ ກໍມີຢູ່ປະມານ 100 ປາຍ ຢາກເກືອບ 200 ຫຼັງຄາເຮືອນພຸ້ນໄດ໋ເນາະທຸກຄົນເນາະ. ບ້ານເຮືອນປະຊາຊົນກໍມີຫຼັງນ້ອຍຫຼັງໃຫຍ່ເນາະ, ມີຊົງບູຮານ ມີຊົງປັດຈຸບັນ ກໍປະປົນກັນໄປເນາະທຸກຄົນເນາະ. ເຊິ່ງທາງຫຼວງ ຫຼືວ່າທາງກາງບ້ານ ກໍຍັງເປັນທາງແດງຢູ່ເດີທຸກຄົນເນາະ, ຍັງເປັນທາງແດງຢູ່ເນາະທຸກຄົນ. ບ້ານເຮືອນປະຊາຊົນກະຈະປະມານນີ້ແຫຼະເນາະທຸກຄົນເນາະ, ກະຈະປະມານນີ້. ກະຈະເຫັນວ່າແຕ່ລະຄົນກະຢູ່ບ້ານຢູ່ຊ່ອງມື້ນີ້ ເພາະວ່າເປັນມື້ບຸນເນາະທຸກຄົນເນາະ. ກະມີຫຼາຍໆຄົນພາກັນກິນງານຄົບງານກັນປົກກະຕິເນາະທຸກຄົນເນາະ. ບັນຍາກາດໂດຍລວມກະຈະປະມານນີ້ແຫຼະທຸກຄົນ. ຂ້ອຍກະຊິພາເລາະເລີຍເດີທຸກຄົນເນາະ, ກະຊິພາເລາະໃຫ້ເບິ່ງ ກະຢາກວ່າຢາກທົ່ວບ້ານພຸ້ນແຫຼະເນາະ, ຢາກວ່າຢາກທົ່ວບ້ານພຸ້ນແຫຼະ ທີ່ວ່າຂ້ອຍພາເລາະຫັ້ນນາເນາະທຸກຄົນເນາະ. ນີ້ເນາະ ຫຼັງຈາກນັ້ນເຮົາກະຊິໂງ່ອອກມາທາງນີ້ເດີທຸກຄົນ. ຖາມວ່າຂ້ອຍເຄີຍຣີວິວລົງແລ້ວບໍ່? ກະເຄີຍຣີວິວລົງແລ້ວເນາະ, ບ້ານສົມສະອາດນີ້ແມ່ນຂ້ອຍເຄີຍຣີວິວລົງແລ້ວ ແຕ່ວ່າຕອນນັ້ນມັນຍັງບໍ່ເປັນກະແສເນາະທຸກຄົນເນາະ, ມັນຍັງບໍ່ເປັນກະແສ ແລ້ວກະລາຍການກະຫາກຳລັງມາຕັ້ງນຳຫຼັງເນາະທຸກຄົນເນາະ. ເຊິ່ງລາຍການສາວບຸນພາເລາະນີ້ກະພວມມາຕັ້ງເນາະທຸກຄົນ, ຫາກະມາຕັ້ງ. ນີ້ເນາະ ເຮົາກໍຈະພາມາເລາະເລີຍທຸກຄົນນີ້ເນາະ. ໂຊນທາງນີ້ຈະເປັນໂຊນທາງອີກເປັນຊອຍເດີທຸກຄົນເນາະ. ເຊິ່ງທາງຊອຍບ້ານຂ້ອຍນະກໍໃຫຍ່ພໍສົມຄວນໄດ໋ເນາະ, ໃຫຍ່ພໍສົມຄວນ. ນີ້ທຸກຄົນ ບ້ານເຮືອນປະຊາຊົນກະປະມານນີ້ແຫຼະເນາະ. ກ້ອງຈະເປັນສັ່ນໆແດ່ເດີທຸກຄົນ ເພາະວ່າສາວບຸນຖືກ້ອງເອງ ແລ້ວກະຂັບລົດເນາະທຸກຄົນເນາະ. ກະຄືຂ້ອຍຂີ່ລົດຈັກເລາະບ້ານເນາະທຸກຄົນ ກະເພື່ອຢາກໃຫ້ທຸກຄົນໄດ້ເບິ່ງພາບບັນຍາກາດມື້ບຸນເນາະທຸກຄົນເນາະ. ອັນນີ້ເປັນມື້ບຸນຂອງບ້ານສົມສະອາດ ເມືອງໄຊພູທອງ ແຂວງສະຫວັນນະເຂດເນາະທຸກຄົນ. ນີ້ເນາະ ແລ້ວກະສະພາເລາະເລີຍນີ້ທຸກຄົນ. ຈະສັງເກດວ່າແຕ່ລະເຮືອນ ແຕ່ລະເຮືອນແມ່ນຢູ່ບ້ານຢູ່ຊ່ອງເນາະທຸກຄົນເນາະ. ແລະ ຫຼາຍໆຄົນຈະຖາມວ່າ ບ້ານສົມສະອາດນີ້ເຮັດຫຍັງເນາະ ຫຼືວ່າວຽກງານປະຈຳ ກໍຄືການເຮັດກະເສດເດີທຸກຄົນເນາະ. ກໍຄືບ້ານຂ້ອຍນະແມ່ນເຮັດກະເສດ ເຮັດກະສິກຳເປັນຫຼັກ ກໍຄືປູກເຂົ້າເນາະທຸກຄົນເນາະ, ປູກເຂົ້າລ້ຽງສັດເນາະ. ແລ້ວກະບາງຄອບຄົວກໍຈະມີປູກມັນປູກອ້ອຍເນາະທຸກຄົນເນາະ, ກໍຈະມີປູກມັນປູກອ້ອຍ. ເພິ່ນຜູ້ວ່າມີຊັບພໍນີ້ ເພິ່ນກໍຈະໄປຊື້ສວນຊື້ໄຮ່ປູກມັນປູກອ້ອຍເນາະທຸກຄົນເນາະ. ນີ້ຄືອາຊີບຫຼັກເນາະ, ນີ້ຄືອາຊີບຫຼັກຂອງບ້ານເດີທຸກຄົນ ກໍຄືການເຮັດໄຮ່ໄຖນາຫັ້ນແຫຼະເນາະທຸກຄົນເນາະ. ປະຊາຊົນສ່ວນຫຼາຍກໍພາກັນເຮັດໄຮ່ເຮັດນາ, ຫຼັງຈາກເຮັດໄຮ່ເຮັດນາແລ້ວ ບາງຄົນກໍຂ້າມຟາກອູ່ຮູຂອງ ຫຼືວ່າໄປປະເທດເພື່ອນບ້ານເນາະທຸກຄົນ ໃນການໄປເຮັດວຽກເຮັດງານເນາະ, ໃນການໄປເຮັດວຽກເຮັດງານ. ສຳລັບຄົນທີ່ຢູ່ເນາະ ກໍມີສວນມີໄຮ່ເປັນຂອງຕົວເອງເນາະທຸກຄົນເນາະ. ອັນນີ້ຄືອາຊີບຫຼັກໆຂອງປະຊາຊົນບ້ານສົມສະອາດ ເມືອງໄຊພູທອງ ແຂວງສະຫວັນນະເຂດເນາະທຸກຄົນເນາະ. ບ້ານເຮືອນປະຊາຊົນກໍຕາມທີ່ເຮົາເຫັນນີ້ແຫຼະເນາະທຸກຄົນເນາະ, ກໍມີຫຼັງໃຫຍ່ຫຼັງນ້ອຍກໍປະປົນກັນໄປເນາະ, ກໍປະປົນກັນໄປ. ນີ້ທຸກຄົນ ຫຼັງຈາກນັ້ນເຮົາກໍຊິພາຂຶ້ນມາແລ້ວ. ເຊິ່ງມື້ນີ້ຫັ້ນເນາະ ຄລິບກໍຈະມາຢຸດຢູ່ທີ່ບ້ານຂອງ ຫຼືວ່າເຮືອນຂອງສາວບຸນເອງເນາະທຸກຄົນເນາະ. ຄລິບມື້ນີ້ນະ ຈະມາຢຸດຢູ່ທີ່ເຮືອນຂອງສາວບຸນເອງ. ອັນນີ້ກໍເປັນເຮືອນຂ້າງບ້ານເນາະທຸກຄົນເນາະ ນີ້ເນາະ ຂ້າງທາງເນາະທຸກຄົນເນາະ. ເຮົາຈະແລ່ນຊື່ຂຶ້ນມາ ຕໍ່ໜ້າຫັ້ນຈະເປັນວັດເດີທຸກຄົນເນາະ ຈະເປັນວັດ. ວັດບ້ານສາວບຸນຫັ້ນກະກວ້າງຂວາງໄດ໋ທຸກຄົນເນາະ ກວ້າງຂວາງ ກະຖືວ່າໃຫຍ່ພໍສົມຄວນເນາະທຸກຄົນເນາະ. ແລ້ວກະເປັນຫ້ອງການເນາະ ທີ່ເຮົາຄ່ອຍເຫັນ ເປັນຫ້ອງການບ້ານເນາະທຸກຄົນເນາະ. ຫຼັງຈາກນັ້ນເຮົາກໍຊິພາແລ່ນອອກມາໂຊນທາງນີ້ເລີຍ ນີ້ທຸກຄົນ. ກ້ອງກໍສັ່ນໆເນາະທຸກຄົນເນາະ ເບິ່ງບໍ່ຢາກອັນນັ້ນປານໃດ ເພາະວ່າຂ້ອຍຖືກ້ອງເອງ ແລະທາງມັນກໍເປັນທາງແດງເນາະ ທາງແດງແລ້ວມັນຈະຄຸກຄັກຄຸກຄັກໄດ໋ທຸກຄົນເນາະ. ເຮົາກໍບໍ່ຕິບໍ່ຕຽນດອກ ເພາະວ່າປະເທດເຮົາມັນພວມກຳລັງພັດທະນາເນາະທຸກຄົນເນາະ. ດີແລ້ວທີ່ມັນໄດ້ສ່ຳນີ້ເນາະທຸກຄົນ. ນີ້ເນາະ ຈະສັງເກດງ່າຍໆເດີທຸກຄົນ ຖ້າໃຜຈະມາບ້ານສາວບຸນ ຫຼືວ່າມາເຮືອນສາວບຸນ ຈະເຫັນວ່າມີຮ້ານຢູ່ສອງຮ້ານທາງໜ້າເນາະທຸກຄົນເນາະ. ຮ້ານໜຶ່ງເປັນຮ້ານເສີມສວຍ ແລະອີກຮ້ານໜຶ່ງກໍຍັງບໍ່ທັນໄດ້ເປີດ ນີ້ອັດໄວ້ແບບນີ້ເດີທຸກຄົນ ສັງເກດງ່າຍເນາະ. ຂອບໃຈຫຼາຍໆ.